ເຮີ້ຍ ຕາອຸກໃຈເດ້. ເມື່ອວານນີ້ຂີ່ລົດໄປຫຼິ້ນໄທ ເກີດອຸບັດຕິເຫດ ຢູ່ພຸ້ນໄປຕຳເຂົາ. ເອົາບໍ? ລົດເພບາດນີ້ ບໍ່ມີເງິນແປງລົດ ເຮັດຈັ່ງໃດ? ເອົ້າ ເຈົ້າບໍ່ໄດ້ເຮັດປະກັນໄພລົດຫວາ? ເຮັດໂຕເອື້ອຍ ເຮັດປະກັນໄພຢູ່ໄທພຸ້ນ. ແຕ່ປະກັນກະແລ້ວເນາະ ຄຸ້ມຄອງແຕ່ລົດຄູ່ກໍລະນີ ລົດເຮົານີ້ຕິໄດ້ຈ່າຍເອງ ລົດເຮົາລະເພໜັກບາດນີ້ ເຮັດຈັ່ງໃດຈະເອົາເງິນໃສມາຈ່າຍ? ເອົ້າ ເຈົ້າຄືບໍ່ໄປຊື້ປະກັນໄພອີໂຄພາດຂອງບໍລິສັດລ້ານຊ້າງປະກັນໄພເດ? ເພິ່ນຄຸ້ມກັນຕົວລົດຂອງເຮົາເມື່ອໄປປະເທດໄທຢ່າງສະດວກສະບາຍເດ້ຫັ້ນ. ແມ່ນແທ້ຫວາ? ແທ້ ອີໂຄພາດຂອງບໍລິສັດລ້ານຊ້າງປະກັນໄພ ເພິ່ນຂະຫຍາຍການຄຸ້ມກັນຕົວລົດຂອງເຮົາ ເມື່ອເຮົາເດີນທາງໄປປະເທດເພື່ອນບ້ານ ບໍ່ວ່າຈະເປັນປະເທດໄທ, ຈີນ, ກຳປູເຈຍ ແລະ ຫວຽດນາມ ແລະ ຍັງໃຊ້ໄດ້ດົນເຖິງ 15 ມື້ຕໍ່ຄັ້ງອີກເດ້ຫັ້ນ. ອຸ້ຍເອື້ອຍ ໜ້າສົນໃຈເວີຍ. ແລ້ວມີອັນປະເພດລົດຄັນໃດນະທີ່ສາມາດເຮັດປະກັນໄພອີໂຄພາດຂອງເຮົາໄດ້ນະ? ມີລົດໃຊ້ສ່ວນຕົວທົ່ວໄປ, ລົດບໍລິຫານ, ລົດຕູ້ບໍ່ເກີນ 15 ບ່ອນນັ່ງ ແລະ ລວມທັງມີລົດໄຟຟ້າ ແລະ ລົດຮັບຈ້າງນຳໄດ້ຫັ້ນ. ຊັ້ນເຮົາຊິຟ້າວໄປຫາຊື້ກັນເດີ. ເອົ້າ ບໍ່ຕ້ອງໄປ ເອື້ອຍກຽມໄວ້ໃຫ້ແລ້ວ. ໂອ້ ຄືໄວແທ້ ຮູ້ໃຈນ້ອງເລີຍ. ແລ້ວຄົນສົນໃຈຄືນ້ອງຕ້ອງຕິດຕໍ່ຫາທາງໃດ? ຕິດຕໍ່ໄດ້ທີ່ເບີ 020 9855 6666.